ນທາງໄປທີ່ບ້ານເກິນເນາະ. ດຽວເຮົາມາເປີດຄລິບຢູ່ທີ່ຈຸດນີ້ເນາະ ອອກເຂດບ້ານທ່າຊ້າງບໍ ມານີ້ນະ ອອກທາງດອນໜູນມາເນາະ ມຸ່ງໜ້າລົງທາງນັ້ນພຸ້ນແຫຼະ ທາງບ້ານເກິນ. ຂອບເຂດນີ້ນີ້ຈະມີສຳນັກງານ ເປັນເຂດເມືອງໃໝ່ ເວົ້າໄປແລ້ວ ເພິ່ນຂະຫຍາຍຕົວເມືອງອອກມາຢູ່ຂອບເຂດນີ້ນະ ເປັນຫ້ອງການບໍ ແມ່ນຫຍັງຕ່າງໆເນາະ. ດຽວເຮົາໄປຖ່າຍທາງໜ້າໄປເປັນໄລຍະໆ ໃຫ້ທຸກທ່ານໄດ້ເບິ່ງເນາະ ຈົນຮອດເຂດບ້ານເກິນພຸ້ນແຫຼະທຸກຄົນ. ເດີນທາງໄປເຮົາເບິ່ງຈຸດໝາຍປາຍທາງຂອງເຮົາກໍຄືພຸ້ນ ຊ່ວງເຮືອບ້ານເກິນນີ້ເນາະ. ຂີ່ລົດຈັກໄປທຸກຄົນເອີຍ ດຽວເກັບບັນຍາກາດໄປຄົນດຽວເນາະ ເບິ່ງບັນຍາກາດເປັນໄລຍະໆໄປ. ແຕ່ວ່າຮອດຕອນນີ້ປະມານ 1 ໂມງບໍ່ທຸກຄົນ ເບິ່ງເດີ 2 ໂມງຫຍັງລະເນາະຕອນນີ້. ດຽວເຮົາຈະເກັບບັນຍາກາດເປັນໄລຍະໆໄປໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ນີ້ອອກມາເຂດນີ້ນີ້ ຫ່າງອອກຈາກຕົວເມືອງມາປະມານ ກໍບໍ່ໄດ້ໄກຫຼາຍເນາະ ເຂດດອນໜູນອອກມານີ້ ຮອດບ້ານເກິນພຸ້ນແລ້ວເຮົາທຸກຄົນ. ໂອ້ ໂຕນີ້ເພິ່ນກຳລັງສ້າງເດ້ນີ້ ນີ້ເປັນທາງເປັນເມືອງໃໝ່ຂ້າງໃນ. ໂອ້ ດຽວເຂົ້າໄປເບິ່ງໄດ້ບໍ່ທຸກຄົນ? ນີ້ເພິ່ນກຳລັງສ້າງເປັນເມືອງເປັນຫໍຢູ່ນີ້ເດ້ ເຂດໂຄງການເນາະ. ສະຖານທີ່ລາຊະການເຂົາເຈົ້າຍ້າຍອອກມາເຂດນີ້ເບິດ ໃຫຍ່ເດ້ ກຳລັງສ້າງ ກຳລັງເຮັດທຸກຄົນເດ້. ອອກມາຢູ່ເຂດດົງມະຂາຍ ເຂດນີ້ໝົດເລີຍ ຕົວເມືອງ ສຳນັກງານຫ້ອງການໃຫຍ່ໆທຸກຄົນ. ໂອ້ ເຂົາເຈົ້າຂາຍນີ້ເຕັມເນາະ ນີ້ ຂາຍໝໍ້ ຂາຍຫວດ ຂາຍອັນນີ້ ເຕົາຫຼອກ ເຕົາໂລ ຫຍັງຕ່າງໆເດີ. ເຕັມເລີຍ ເບື້ອງນັ້ນກໍມີຄືກັນນີ້ ຕົງນີ້ກໍແມ່ນເນາະ ຮ້ານເຮືອນ ຮ້ານເລ່ນ ຮ້ານເລ. ໄປ ເດີນທາງໄປຕໍ່ທຸກຄົນ ໃຊ້ເວລາໃນການເດີນທາງປະມານ 1 ຊົ່ວໂມງ 55 ນາທີເນາະ ຖ້າເຮົາເບິ່ງຕາມອັນນັ້ນນະ ໄປຕາມແຜນທີ່ ໄປຕາມ Google Map ນະ ແຕ່ວ່າຕົວຈິງເຮົາຄ່ອຍໄປນີ້ໜ້າຈະດົນກວ່ານັ້ນ. ຄລິບແລກທີ່ອອກຈາກນະຄອນຫຼວງວຽງຈັນໄປບ້ານເກິນທຸກຄົນ ບ້ານເກິນ ຊ່ອງ ໃຫ້ເຮົາເຮັດ YouTube ມານີ້ຍັງບໍ່ໄດ້ໄປຈັກເທື່ອເລີຍ ຊ່ອງນີ້ເປັນຄັ້ງທຳອິດ. ເຄີຍໄປຢູ່ແຕ່ຫຼາຍປີກ່ອນພຸ້ນເນາະ. ດຽວເບິ່ງບັນຍາກາດໄປທຸກຄົນເນາະ ເຮົາຈະຖ່າຍເປັນໄລຍະໄປໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ເຂດນີ້ອີກບໍ່ດົນກໍເປັນເຂດໃນເມືອງແລ້ວ ເຂດນີ້ນະ ເຂດໂຄງການເພິ່ນມາ ບ່ອນທາງຫຼັງເຮົາ ເມື່ອກີ້ເຂົ້າໄປເພິ່ນເຂດໂຄງການ ຂ້າງໜ້າກ່ອນຈຶ່ງຈະມາຖ່າຍໄປໃຫ້ທຸກຄົນໄດ້ເບິ່ງລະ ໄດ້ເບິ່ງໄດ້ຊົມ. ຫຼາຍຄົນຫຼາຍທ່ານກໍໜ້າຈະຮູ້ດອກ ຂອບເຂດໂຄງການຂອງເພິ່ນຢູ່ໃນຂອບເຂດນີ້ແຫຼະເນາະ. ເຮົາກໍມາອ່ານໄປເວົ້າຄ່າວໆໄປນີ້ໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ມື້ນີ້ເປັນວັນເສົາທຸກຄົນເນາະ ເປັນວັນທີ 25 ເດືອນ 10 2025. ຮ້ານຂາຍລົດຂາຍລາງອອກມາເຂດນີ້ກໍຫຼາຍເດ້ ແລກປ່ຽນຊື້ຂາຍລົດມືໜຶ່ງມືສອງເດ້. ໄປເກັບພາບບັນຍາກາດເປັນໄລຍະໆໃຫ້ທຸກທ່ານໄດ້ເບິ່ງ. ທາງນີ້ແມ່ນທາງດີແລ້ວເນາະ ເປັນທາງເບຕົງແລ້ວ ເປັນທາງດີໝົດແລ້ວເຂດນີ້. ດິນວ່າງຫຍັງຫຼາຍເຂດນີ້ ທາງໃນພຸ້ນ ບ່ອນສຳນັກງານອົງການປະຈຳມະຢູນ. ຂອບເຂດນີ້ເຂດເປັນ ກຳລັງຈະເຮັດເປັນເມືອງໃໝ່ ເປັນຂະຫຍາຍຕົວເມືອງວຽງຈັນອອກມາເຂດນີ້ແຫຼະ. ທາງມັນດີແລ້ວ ອັນນີ້ໄປຮອດບ້ານເກິນພຸ້ນ. ໂອ້ ດິນຢູ່ຂ້າງທາງນີ້ກໍໜ້າຈະແພງຢູ່ເດ້ ເຮົາຕາມເຮົາເບິ່ງນີ້. ນີ້ເຂົ້າໄປໃນເຂດໂຄງການບໍ່ນີ້ ນີ້ພະແນກຍຸຕິທຳນະຄອນຫຼວງວຽງຈັນນີ້ ເຂົ້າໄປໃນເຂດເມືອງໃໝ່. ມື້ໜ້າກ່ອນຈະມາເຂົ້າໄປຖ່າຍໃຫ້ທ່ານໄດ້ເບິ່ງ. ຂະຫຍາຍຕົວເມືອງອອກມາ ສຳນັກງານອົງການໃຫຍ່ໆ ເພິ່ນຍ້າຍອອກມາຢູ່ເຂດນອກນີ້ໝົດ. ເປັນ ແລ້ວປະຊາຊົນກໍຄ່ອຍສ້າງ ຢາກສ້າງເຮືອນຂຶ້ນຂອບເຂດນີ້ ຈັກໜ້ອຍກໍເປັນຊຸມຊົນໃຫຍ່ເນາະ. ຂະຫຍາຍອອກມາ ຢູ່ແຕ່ໃນເມືອງພຸ້ນແອອັດ. ໄປ ຄ່ອຍຕິດຕາມໄປ ຈະຍາວປານໃດເນາະ ລອງເບິ່ງເດີທຸກຄົນ. ເຮົາຈະຖ່າຍໄປຮອດບ້ານເກິນພຸ້ນແຫຼະ. ນີ້ເຂດນີ້ທຸກຄົນ ເຂດໂຄງການຂອງເພິ່ນ ເຫັນບໍ່? ສຳນັກງານອົງການ ຈະມາຢູ່ເຂດນີ້ເບິດເລີຍ. ໂຄງການໃຫຍ່ໆ ເພິ່ນຍ້າຍອອກມາ ເປັນບໍລິສັດຂອງຄົນຄົວແບບນັ້ນກໍມີ ຂອງເອກະຊົນກໍມີ ຂອງພາກລັດກໍມີ. ປະປົນດຽວຢູ່ຂອບເຂດນີ້ເນາະ. ນີ້ກຳລັງເຮັດກຳລັງສ້າງເຂົ້າໄປໃນພຸ້ນ. ເຮົາບໍ່ໄດ້ມາຖ່າຍຈັກເທື່ອ ແຕ່ເພິ່ນຢຸດການກໍ່ສ້າງໄວ້ ຍັງບໍ່ໄດ້ເຮັດຕໍ່ເນື່ອງ. ໂອ້ ແດດນີ້ຮ້ອນປ່ຽງໆເລີຍ. ເທື່ອນີ້ມາຮອດຕະຫຼາດຕົວນີ້ແລ້ວເນາະ. ຕະຫຼາດນ້ອຍບ້ານໂພນສະອາດ ເມືອງໄຊທານີ. ນີ້ຈອດໄຟແດງຢູ່ ໜ້າຄວາຍກໍເຂົ້າໄປທາງນັ້ນ. ໂອ້ ທາງຕົວນັ້ນເຂົ້າໄປ ເພິ່ນກຳລັງເຮັດໃໝ່ເນາະ. ນີ້ເຂົາຈະແຍກເຂົ້າໄປໃນຫັ້ນ. ໂອ້ ລົດສັນຈອນຫຼາຍເດີເຂດນີ້ກໍເນາະ. ເຮົາກໍດົນໆຈຶ່ງໄດ້ມາເດີ. ໄປສົ່ງເມືອບ້ານເກິນ. ອໍ ສຽງລົດ. ໂອ້ ເຂດນີ້ກໍເປັນເຂດເສດຖະກິດອີກແບບ. ໂອ້ ຮ້ານປີ້ງແບ້ເນາະ. ເຂົ້າໄປນີ້ຄົນມາກິນເຕັມເລີຍ. ເສົາອາທິດແລ້ວບໍ່ ຄົນອອກມາຫຼາຍ. ເຂດນີ້ກໍເປັນເຂດເສດຖະກິດອີກຈຸດໜຶ່ງ ຂະຫຍາຍອອກມາຂອງເຂດນີ້ເນາະ. ຖືວ່າສອງຂ້າງທາງນີ້ເປັນແບບຮ້ານຂອງຮ້ານຄ້າ ມັນຫຍັງຕ່າງໆໄດ້ຫຼາຍເນາະ. ເປັນຈຸດທີ່ມີເຂດເສດຖະກິດທີ່ດີນັ້ນແຫຼະ ເວົ້າໄປແລ້ວ. ຜູ້ສາວ ສາວນ້ອຍ ນີ້ມີຮ້ານປີ້ງຮ້ານຫຍັງຢູ່ນີ້. ໂອ້ ແຖວນີ້ຖືວ່າໂອເຄ ເສດຖະກິດດີຢູ່ເລີຍ. ໂອ້ ທາງໜ້າທາງດີເລີຍ. ຕອນນີ້ເຮົາຢາກໄດ້ຕຸກທຸກຄົນ ຕົງນີ້ ຕຸກນ້ຳດື່ມແລ້ວໃສ່ນ້ຳມັນນະ ສະກົວແມ່ນເນາະ. ບາດເຮົາໄປພຸ້ນຢ້ານມັນບໍ່ມີ ບາດມັນໝົດກາງທາງຫັ້ນນະ. ຊື້ໃສ່ຕຸກມ້ຽນ ຊອກຕຸກນ້ຳມັນ ມີກ້ອງກ່ອນເຂົ້າອອກເມືອງ ມີເສົາສັນຍານເດ້ນີ້ ກອງທັບປະຊາຊົນລາວ 1949. ທາງດີແລ້ວເຂດນີ້ນະ ຈົນຮອດທາງຮອດພຸ້ນແຫຼະ. ໂອ້ ທາງນັ້ນກໍເປັນໝູ່ບ້ານເຮືອນຄົນເນາະ ມາເຫັນຫຼັງຄາເຮືອນທາງນັ້ນ. ໂອ້ ນີ້ເປັນຮ້ານກະລາລົດ. ໂອ້ ໂຕນີ້ລົດຄືຈອດຫຼາຍເລີຍເຂດນີ້. ມີງານແຖວນີ້ບໍ່? ມີງານນີ້ເນາະ ງານ ໜ້າຈະແມ່ນມີງານຢູ່ເຮືອນເຂົາເຈົ້າບໍ? ໂອ້ ງານຂຶ້ນເຮືອນໃໝ່ເນາະ ມີເຮືອນໃໝ່ທາງໃນ ງາມໆ. ວ້າ ລົດຄົນມາຫຼາຍເຕັມເລີຍ ເຮືອນຄົນລວຍເລີຍ. ລົດຈອດເຕັມເລີຍແຖວນີ້. ໂອ້ ເບິ່ງເຮືອນລາວກໍພໍແລ້ວ ບັກໃຫຍ່ໆເລີຍເນາະ ກໍຊິມີຍາດຕິພີ່ນ້ອງໂຄດ ລຸງຕາເພື່ອນມິດສະຫາຍ ເພື່ອນຝູງຫຼາຍ. ນີ້ທາງຫຼັງເຮົາມາ ໂອ້ ນີ້ຖືວ່າເປັນ ແມ່ນເຂດບ້ານຫຍັງເນາະ? ເຈົ້າກຳລັງກໍ່ສ້າງຢູ່ເຂດນີ້ ເບິ່ງກັນ ມີໂຊກໄຊ ມີບິກຊີເດ້ແຖວນີ້. ຮ້ານຂາຍເຄື່ອງຫຼາຍຢູ່ເນາະເຂດນີ້ ຮ້ານຄຳ. ໂອ້ ນີ້ເປັນຕະຫຼາດເດ້. ສະຖາບັນແຫ່ງຊາດ ເຂົາຈະເຮັດເປີດຮ້ານຄຳເດ້. ຫ້ອງການເມືອງໄຊທານີຄືເກົ່າເນາະ ເຂດນີ້ ໝວດໄຊທານີ ໝວດຊຸມຊົນໄຊທານີອັນນີ້. ທ່າງ່ອນ ເຂດທ່າງ່ອນເນາະທຸກຄົນ. ນີ້ ອັນອ່າງນ້ຳ ປ່ອງນ້ຳທ່າງ່ອນເນາະ ເຂົາເຈົ້າເອີ້ນ. ນີ້ເຮົາອັນປິ່ນກ້ອງໄວ ທ່ານຜູ້ຊົມຊິລາຍຕາ. ແດນສະຫວັນຣີສອດ ທາງພຸ້ນເລີຍ ນ້ຳງື່ມພຸ້ນ. ໂອ້ ທາງດີຈ້ວຍເລີຍເນາະ. ໂອ້ ແດດຮ້ອນຂະໜາດທຸກຄົນເອີຍ. ລົດບໍ່ຫຼາຍປານໃດເນາະ ສັນຈອນນີ້ ເປັນວັນເສົາເດ້. ໂອ້ ນີ້ມີຕຶກເກົ່ານີ້ເນາະ ເຂົາເຈົ້າເຮັດໝົດແລ້ວເທື່ອເດ້. ເກັບໄວ້ເປັນໄລຍະໄລຍະໄປ ໃຫ້ທຸກທ່ານໄດ້ເບິ່ງໄດ້ຊົມໄປ. ນີ້ໄປຊື້ເວີນຄຳ ລ້ຽວຊ້າຍບ້ານເກິນເນາະ. ເວີນຄຳບ້ານເກິນ. ເພິ່ນບໍ່ໄດ້ຂຽນໄລຍະທາງໃສ່ເນາະ ຢູ່ຕົວນີ້ ຈັກຫຼັກ ຈັກຫຼັກ. ໄປພຸ້ນເວີນຄຳ ໄປທາງບ້ານເກິນ. ໂອ້ ທາງດີເລີຍນີ້. ໂອ້ ທາງໜ້ານີ້ມີຂົວ ຂົວຂ້າມນ້ຳງື່ມບໍ່ນີ້? ລົດທ່າງ່ອນ. ທ່າງ່ອນມັນເຂດນີ້ແຫຼະເນາະ ມີຂົວທ່າງ່ອນ ເພິ່ນເອີ້ນຂົວທ່າງ່ອນບໍ່? ງົວແພ ງົວຫຍັງແຖວນີ້. ໂອ້ ໂອ້ ຂົວນ້ຳງື່ມອັນນີ້. ໂອ້ ບຸນນີ້ ເຂົາເຈົ້າມີບຸນ ເຂົາເຈົ້າມາຕິດໂຊຮອດພີ້ ບຸນຊ່ວງເຮືອບ້ານເກິນ 25 26. ໂອ້ ເຂດຂົວອັນນີ້ນະ ເພິ່ນໃສ່ແບບນີ້ເນາະ ອອກແຮງງານສ້າງຜົນງານ ຮັບຕ້ອນກົມສຸກແດນ ອົງຄະນະພັກນະຄອນຫຼວງວຽງຈັນ. ໂອ້ ທາງນັ້ນບ່ອນເຮືອແພເນາະ ເຂດນັ້ນ ເຈົ້າໄປກິນຫ້ອງອາຫານຢູ່ເຂດນັ້ນແຫຼະ. ມີຮ້ານອາຫານຢູ່ຕາມອັນນີ້ເນາະ. ແຖວນີ້ຄືທາງຫຼັງເຮົາມານີ້ແຫຼະທຸກຄົນ ເຮົາກໍໄດ້ໃສ່ໝວກກັນນັອກໃສ່ຄຸມແບບນີ້. ໂອ້ ລົດແລ່ນໄວເດ້. ມີກ້ອງມີຫຍັງຂ້າງໃນໄດ້ ເພິ່ນຕິດໃສ່ແຖວນີ້. ນີ້ ໂອ້ ແຖວນີ້ ຂົວນີ້ມີນັ້ນໝົດ ມີຮ້ານອາຫານ ມີຫຍັງເນາະ. ທາງລຸ່ມນີ້ກໍມີຄືກັນ ມີຮ້ານອາຫານ ມີຫຍັງຢູ່ຂ້າງເລີຍ. ເປັນໂຄງເຫຼັກຮຸ່ງເດ້ ເພິ່ນໄຕ້ໄຟເດ້ນີ້ ບາດອັນນັ້ນມາ ບາດອັນນ່າ ຕອນແລງມານະ. ມີຮ້ານອາຫານຢູ່ທາງລຸ່ມນີ້. ບ້ານເກິນ ບ້ານເກິນ. ເຂດນີ້ແມ່ນບ້ານໄຮ່ ບ້ານໄຮ່ທ່າງ່ອນ ເມືອງໄຊທານີ ເປັນຮ້ານອາຫານລົງໄປເຂດນີ້. ໂອ້ ແຖວນີ້ມີຮ້ານຄ້າມີຫຍັງເຕັມເລີຍ ຮ້ານຂາຍປູຂາຍປາ ຂາຍຂອງຢູ່ຂອງກິນເນາະ. ບ້ານໄຮ່ ບ້ານໄຮ່. ບ້ານເຮືອນຢູ່ເຂດນີ້ເນາະ. ໂອ້ ນີ້ທາງເພບໍ່? ເຂົາເຈົ້າເອົານີ້ມາກັ້ນໄວ້. ໂອ້ ເຂົາເຈົ້າກຳລັງປູໃໝ່ເນາະ ລາດຢາງໃໝ່. ບໍ່ແມ່ນລາດຢາງ ເອົາຊີມັງມາຕາບໃສ່. ໃຫ້ທຸກຄົນເບິ່ງ ເກັບບັນຍາກາດເປັນໄລຍະໄປໃຫ້ທຸກທ່ານໄດ້ເບິ່ງໄດ້ຊົມໄປ. ໂອ້ ອອກມາທາງນີ້ພີ້ ໂອ້ ປ່າກ້ວຍເຂົາເຈົ້າ. ລົດທ່ຽວຫຼາຍຢູ່ເດີ ບ້ານເກີນ ບ້ານເກີນ. ໂອ້ ຕົ້ນກະທັນທຸກຄົນເອີຍ ຢູ່ສອງຂ້າງທາງນີ້. ນີ້ ຕົ້ນກະທັນ. ໂອ້ ດິນວ່າງຍັງຫຼາຍເນາະ ເພິ່ນແປງທາງໃໝ່ ຖົມໃສ່ ມີບົນຫາກະຖົມອັນນີ້. ປະມານ ຖ້າລາດ 65 ປະມານ 7-8 ປີຫຼັງ ເຮົາເຄີຍມາທຸກຄົນເນາະ ບ້ານເກີນນີ້ນະ ຕອນຢູ່ນຳປ້າເພິ່ນພາມາ ຢູ່ນຳປ້ານຳລຸງນະ ເພິ່ນພາມາຊື້ດິນຈີ່ໄປຂາຍຢູ່ເຂດຕານມີໄຊຫັ້ນແຫຼະ. ຕອນນັ້ນເພິ່ນມີລົດ 12 ລໍ້ເດ້ ໄປຈອດຂາຍ. ໂອ້ ບັນຍາກາດ ດົນໆຈຶ່ງໄດ້ມາໃນເຂດນີ້ 7-8 ປີຈຶ່ງໄດ້ມາແຖວນີ້ແຫຼະ. ເຂົາເຈົ້າຫາແປງເທົ່ານີ້ເນາະ ຕາບລົງມາເປັນໄລຍະໄລຍະ. ອີກປ້ຳນ້ຳມັນນີ້ກໍມີ. ເຂົາເຈົ້າກຳລັງຕາບມາຂ້າງຫຼັງ ອັນນີ້ເປັນບົວລອຍ. ມື້ອື່ນບຸນຊ່ວງເຮືອເດ້ ຄົນມາຫຼາຍເລີຍ 2 ຊົ່ວໂມງປາຍກໍຮອດແລ້ວເນາະ ຂີ່ລົດໃຫຍ່ມານະ. ແຕ່ວ່າເຮົາລົດຈັກນີ້ ມັນກໍໄວຢູ່ຫັ້ນແຫຼະ ແຕ່ເຮົາຄ່ອຍໄປຫັ້ນນະ ເກັບບັນຍາກາດໄປ. ທາງເຂດນີ້ມັນຈະເປັນຂຸມເປັນຫຍັງ ເຄື່ອງຂາຍຂອງ ເປັນບົວຫຼາຍ ເຂົາເຈົ້າກຳລັງແປງມາ. ນີ້ເຂົາເຈົ້າປະກາດຂາຍດິນຂາຍດອນເນາະ. ບ້ານເກີນ ບ້ານເກີນ ນີ້ເປັນໂຮງຮຽນບໍ່? ປະຖົມສົມບູນບ້ານໄຮ່ ບ້ານໄຮ່ເຂດນີ້ ຍັງຂຶ້ນກັບເມືອງໄຊທານີເດີທຸກຄົນ. ບ້ານເຮືອນເຂົາເຈົ້າ ເປັນເຮືອນຊົງລາວເດີມຢູ່ ກໍມີຢູ່ເນາະ ຕົ້ນກ້ວຍຕົ້ນຫຍັງ ນີ້ໄມ້ຊົງລາວເດີມ. ເຮົາມາທາງເບື້ອງນັ້ນຈະເຫັນກະຊັງປາຫຼາຍທຸກຄົນເນາະ ທາງໃນນະ ເຂົາເຈົ້າຂຽນປ້າຍໃສ່ ລຽບມາທາງຫຼັງເຮົາມານີ້ນະ ເຂົາເຈົ້າຂຽນໃສ່ ມີປາ ມີຫຍັງ ມີຫຍັງ ເຂົາເຈົ້າຂາຍຢູ່ຕາມນ້ຳງື່ມເນາະ ຂາຍ ເຮັດກະຊັງປາຂາຍເລີຍ ແລ້ວເຂົາເຈົ້າຕິດປ້າຍແຖວນີ້ເຂົ້າໄປ ກະຊັງປາ ປາກະຊັງ. ໂອ້ ຕົ້ນກ້ວຍຫຼາຍ. ບ້ານເກີນ ບ້ານເກີນ 2025 ນີ້ແຫຼະທາງໄປ ທຸກຄົນກໍໄດ້ ຕ້ອງໄດ້ຄ່ອຍຊິງລອຍບໍ່ໄດ້ ເຮົາບໍ່ລຶ້ງທາງເດ້ ບໍ່ໄດ້ມາດົນລະ. ເພິ່ນກຳລັງຊິແປງຢູ່ນີ້ ເພິ່ນມີການຂີດສີສະເປ ສີດຫຍັງໃສ່ໄມ້ແປງມາຢູ່. ເຮົາຫາຮອດເຂດບ້ານໄຮ່ ບ້ານໄຮ່ ມີຫ້ອມມີຊອຍເຂົ້າໄປຢູ່ເນາະ. ດຽວໄວ້ໂອກາດໜ້າ ຖ້າມີເວລາພາມາເລາະ. ທາງນີ້ກໍຕັ້ງແຕ່ 7 ປີຫຼັງພຸ້ນ 7-8 ປີຫຼັງພຸ້ນນີ້ ທາງນີ້ຍັງສະພາບແບບນີ້ເນາະ ໄດ້ສ່ຳນີ້ ກໍຖືວ່າມັນກໍເພຄືນຫຼາຍ. ແຕ່ກ່ອນນັ້ນທາງດີເດ້ ຕອນນັ້ນເຮົາມານະ ມັນຊິດີກວ່ານີ້ໜ້ອຍໜຶ່ງ. ໂອ້ ຍັງມີປ່າມີຫຍັງ ມີດິນວ່າງຫຼາຍຢູ່. ໂອ້ ເຮົາບໍ່ທັນເຫັນເລີຍ ລົດນັກທ່ອງທ່ຽວ ໄປບໍ່ທັນ. ໂອ້ ກຳລັງເປີດກ້ອງມາແຕ່ກີ້ເຫັນແລ້ວເນາະ ນີ້ທັນເຫັນທາງຫຼັງເພິ່ນ ບໍ່ທັນເປີດກ້ອງ. ນັກທ່ອງທ່ຽວໄທຂີ່ລົດມາເນາະ. ໂອ້ ອັນນີ້ແມ່ນຫຍັງອັນນີ້? ໂຄກ ບໍລິສັດລາວໂຄລາ ບໍລິສັດໂຄກນີ້. ເຈົ້າມາຕັ້ງສຳນັກງານຢູ່ພີ້ເນາະ ຂາຍເຄື່ອງຂາຍຂອງຕາມແຄມທາງ. ນີ້ຍັງເຫ່ຍຢູ່ພີ້ຄັນໜຶ່ງ. ໂອ້ ແດງໝົດເວີຍ ໂຕເຂົາເຈົ້າຫັ້ນນະ. ໂຕແດງໝົດ ແດງຂີ້ຝຸ່ນ ເສື້ອຜ້າເຂົາເຈົ້າ. ໂອ້ ນີ້ຂາຍໝາກພ້າວ ຂາຍເຂົ້າຫຼາມເນາະນີ້ ບ້ານໂພນໄຮຄຳ. ບ້ານເກີນຍັງຄອຍ. ໂອ້ ກ້ອງນີ້ຂະຫຍາຍຮອດພີ້ ແປນອັນນີ້ ສາວບ້ານເກີນທຸກຄົນເດີ. ໄປເບິ່ງ ໄປຊອກຖ່າຍ ເລາະເບິ່ງສາວບ້ານເກີນ ກຳລັງເຮັດກຳລັງສ້າງ ກໍມີຫຼາຍຢູ່ເນາະ. ໄປເກັບພາບບັນຍາກາດໄປ. ຜູ້ຄົນເຂົາເຈົ້າກໍເອົາໝາກພ້າວ ເອົາເຂົ້າຫຼາມມາຂາຍຕາມແຄມທາງນີ້ ຮູ້ສຶກວ່າຫຼາຍເລີຍເຂດນີ້. ບ້ານໂພນໄຮຄຳບໍ ຊື່ເຂດນີ້ເລີຍ. ມີຟາມມີຫຍັງເດ້ ເຂົ້າໄປທາງໃນພຸ້ນ ຄົນຫຼາຍເນາະ ເຂົາເຈົ້າໄປບຸນບໍນີ້. ນີ້ເຂົາເຈົ້າຫຼໍ່ທໍ່ຫຼໍ່ຫຍັງນີ້. ໂອ້ ແຊງເລີຍວ່າ. ເຮົາລ້ຽວກັບທຸກຄົນ ເຮົາກາຍສວນໝາກພ້າວ ໝາກພ້າວນ້ຳຫອມຫຍັງປະມານນີ້ແຫຼະ. ນີ້ຢູ່ນີ້ ໂອ້ ໝາກພ້າວນ້ຳຫອມໃຫຍ່ເດ້ສວນນີ້ເນາະ. ນີ້ ສວນໝາກພ້າວນ້ຳຫອມ ປ່າປາສັກການພິມ. ໂອ້ ເຂດການກະເສດເນາະ ປູກຝັງ. ທາງໃນນີ້ເປັນດິນຈັດສັນເນາະ ເຂົ້າໄປເຮົາເບິ່ງເນາະ ຄືເປັນດິນຈັດສັນເບິ່ງເຂົ້າໄປ. ໂອ້ ລົດໃຫຍ່ເຈົ້າຫຼາຍ. ວ້າ ສວນກ້ວຍເຂົາເຈົ້ານະວ່າ ຂຽວເຮືອນເຂົ້າໄປໃນ. ໂອ້ ສວນກ້ວຍອັນນີ້ ນີ້ເນາະ. ໂອ້ ດິນຈັດສັນ ສວນກ້ວຍ ນີ້ ອັນນີ້ຈອງເຊົ່າໄດ້ດິນ ດິນຈັດສັນນີ້ທຸກຄົນເບິ່ງນະ ເຂົາເຈົ້າໃຫ້ຈອງໃຫ້ເຊົ່າຢູ່ເດ້. ສວນກ້ວຍກໍມີ ສວນໝາກພ້າວນ້ຳຫອມກໍມີ ເຂດນີ້ເນາະ ຖືວ່າອຸດົມສົມບູນເດ້ ສາມາດປູກພືດພັນອາຫານໄດ້. ນີ້ຢູ່ເບື້ອງຂວາມືເຮົານີ້ສວນເຂົາເຈົ້າ ສວນນາງຄຳຟອງ ມີຊື່ມີຫຍັງຂ້າງໃນ. ນີ້ເບື້ອງນັ້ນ ນີ້ກໍຂາຍດິນ. ໂອ້ ທາງນັ້ນຍັງເປັນທົ່ງນາຢູ່ເນາະ. ຮ້ານຂາຍເຄື່ອງກໍ່ສ້າງ. ອັນນີ້ເກັບບັນຍາກາດທາງໄປບ້ານເກີນໃຫ້ທຸກຄົນໄດ້ເບິ່ງໄດ້ຊົມແບບເປັນແບບຣຽວທາມທຸກຄົນເນາະ ຣຽວທາມບໍ່ຕໍ່ເນື່ອງ ໂຕນີ້ຊິເປັນໄລຍະໄລຍະເອົາ. ຖ້າເຮົາຕໍ່ເນື່ອງເລີຍມັນຊິອັນນັ້ນ ມັນຊິຍາວເກີນໄປ. ທ່າລາດ 59 59 ຫຼັກຈາກນີ້ໄປທ່າລາດ ເຈົ້າຂຽນໃສ່ນັ້ນ ຫຼັກກິໂລແມັດເຮົາກາຍເມື່ອກີ້ນະ. ໂອ້ ທາງໜ້ານີ້ມີຂີ້ຝຸ່ນເລີຍ. ທາງເປັນບົວແລ້ວນີ້ ໄປໂຍ ໄປໂຍ ສຸກສາລາຫາດກ້ຽງ ເມືອງໄຊທານີ. ເຂົ້າໄປມີສຸກສາລາ ບ້ານໂພນໄຮຄຳຄືເກົ່າ ເຫັນຂາຍລົດຂາຍລາກະຢ່າ ກຳລັງເຮັດກຳລັງສ້າງກະມີເນາະ. ໂອ້ ຂີ້ຝຸ່ນຫຼາຍ. ບ້ານເກິນຍັງຄອຍ ນະຄອນຫຼວງວຽງຈັນ. ໂອ້ ບ້ານຫາດກ້ຽງເລີຍ ຄືເພິ່ນຂຽນນີ້ນະ. ງາມເລີຍ. ໂອ້ ມີຕົ້ນໄມ້ໃຫຍ່ຫຼາຍ. ໂຍ ໂຍ ຊິງຮ້ອຍບໍ່ໄດ້ ຊິງຮ້ອຍມາຕຳປຸງເລີຍ. ຮ້ານແຟນເກົ່າ ໂອ້ ເນາະ ຮ້ານແຟນເກົ່າຄົນນີ້ ແຟນເກົ່າໃຜເນາະ? ນັດແຟນເກົ່າມາກິນຢູ່ນີ້ ເຂົາເຈົ້າປູກຕາກເຂົ້າອັນນີ້. ໂອ້ ເບື້ອງນັ້ນເປັນນ້ຳງື່ມ. ເຂົ້າໄປແວ່ໄດ້ບໍ່? ຊິງກະບໍ່ເຫັນເນາະ ອັນນັ້ນເຫັນນ້ຳງື່ມ. ຈຶບ ຈຶບ ບ້ານໂພນໄຮ ບ້ານໂພນໂຮງ ບ້ານໂພນໂຮງ ທຸກຄົນ ເຂົາຂຽນ ເຮົາຄິດວ່າບ້ານຫາດກ້ຽງ. ໂອ້ ຜູ້ສາວ ຜູ້ສາວບ້ານໂພນຄຳ. ແມ່ນບ້ານໂພນຄຳບໍ່? ກຸ່ມຫາດກ້ຽງຕິເຂົາເຈົ້າເອີ້ນເນາະ ເຮົາເຫັນຢູ່ປ້າຍຢູ່ເບື້ອງນັ້ນ ເຮົາຈຶ່ງວ່າຫາດກ້ຽງ. ລອງຜິດລອງຖືກແລ້ວບັດນີ້. ນີ້ບ້ານໂພນໂຮງ ໂພນຄຳ ແລະ ໂພນໂຮງ ບັດນີ້ເນາະ ນີ້ວັດ. ທາງໄປບ້ານເກິນ 2025. ສອງຂ້າງທາງນີ້ກະເຮືອນແບບດັ້ງເດີມ ແຕ່ກ່ອນມາກະມີແລ້ວ ອາຍຸຫຼາຍປີແລ້ວຫັ້ນນະ ວ່າສ້າງໃໝ່ກະມີເນາະ. ໂອ້ ເຂດນີ້ນີ້ເປັນອັນນັ້ນດີເລີຍ ບ້ານຫາດກ້ຽງແລ້ວນີ້ທຸກຄົນ. ນີ້ ບັດນີ້ ເບື້ອງນີ້ເພິ່ນໂພນຄໍ້ ບັດນີ້ ເບື້ອງນັ້ນຫາດກ້ຽງເນາະ ຢູ່ຄົນລະເບື້ອງດຽວ. ເຮົາລະງົງເມື່ອກີ້ ແທ້ຈິງເຮົາເວົ້າຖືກແລ້ວ. ຢູ່ຄົນລະຟາກທາງ ຄົນລະບ້ານເນາະ. ເອີ້ນເຂດຫາດກ້ຽງໄປ ມີຫຼາຍຄົນໜ້າຈະຮູ້ດີ. ເຂດນີ້ເປັນຊຸມຊົນເດ້ ມີຕະຫຼາດ ມີຫຍັງໃນເຂດນີ້. ນີ້ໂພນຄໍ້ ຍັງມີໝູ່ບ້ານເຂົ້າໄປໃນພຸ້ນນະ. ໂອ້ ມີທາງໄປຕົງເຂົ້າໄປອີກ. ໝວກກັນນັອກລົງ ມັນເວົ້າບໍ່ໄດ້ ມັນບໍ່ເຫັນ ແລ້ວບໍ່ຊ່າງອະທິບາຍ. ພວກນີ້ເປັນ ເຂົ້າໄປໃນພຸ້ນ ວັດຂຸນນັ້ນ. ມີລົດກ່ຽວເຂົ້າໄປເມື່ອກີ້. ໂອ້ ມີວັດໃຫຍ່ຢູ່ໃນພຸ້ນເດ້ ຢູ່ໜ້າວັດກາບບົວ ທຸກຄົນ ຈະເຂົ້າໄປເບິ່ງ. ນີ້ເຮົາເຫັນຈອມຢູ່ບ່ອນເຂົ້າເມື່ອກີ້. ນີ້ ບ້ານເກິນ ບ້ານເກິນ. ໂອ້ ມາແຖວນີ້ຍັງເປັນດິນຫວ່າງດິນກວ້າງຢູ່ເດີ. ນີ້ເຮົາແນມໄປເຫັນວັດຕົວນີ້ພຸ້ນໃກ້ໆ. ຂຸມຫຼາຍ ທຸກຄົນ ແລ່ນໄວບໍ່ໄດ້. ລົດຈັກນີ້ໄປນີ້ລົ້ມໂລດແຫຼະ ນີ້ ອ່າງໂຕນນີ້. ທາງລືມທາງເຄີຍທາງໃຄເນາະ. ລົດເຂົາເຈົ້າກໍມາຫຼາຍທາງຫຼັງ. ຊິງລອຍເລີຍ ລົດວີໂກ້. ເມື່ອກີ້ເຮົາລືມເບິ່ງ ມັນມີປ້າຍກິໂລນັ້ນອີກ ຈັກກິໂລຮອດ. ໂອ້ ທາງໜ້ານີ້ແນມເຫັນພູຜາເນາະ. ໂອ້ ມາເຂດນີ້ມີທົ່ງເຂົ້າຢູ່ນີ້ ທົ່ງເຂົ້າ ທົ່ງໄຮ່ ທົ່ງນາ. ຕົວນັ້ນກຳລັງບຸກເບີກກໍມີເນາະ ກຳລັງຕັດ. ບ້ານເກິນ ບໍ່ໄດ້ມາຫຼາຍປີ ຫຼາຍຟ້າມາປີແລ້ວ ບໍ່ໄດ້ມາ. ອັນນັ້ນພູເຂົາຄວາຍບໍ່ ທຸກຄົນເນາະ? ເຮົາເຫັນສັນພູເຂົາຄວາຍເດ້ ຈະຍາວລົງໄປຮອດໃຕ້ພຸ້ນ. ໂອ້ ທາງນັ້ນຍັງເປັນທົ່ງຢູ່ ແຖວນີ້ທາງດີຂຶ້ນນະ. ນີ້ເປັນທົ່ງໄຮ່ທົ່ງເຂົ້າ. ໂອ້ ລົດນັກທ່ອງທ່ຽວ. ນີ້ເຈົ້າຂາຍດິນ. ເບຣກ ເບຣກ. ນີ້ເປັນທາງອ້ອມເຂົ້າໄປ ບ້ານຫຍັງອັນນີ້? ບ້ານໂພນຄໍ້ ຮ່ອມ 27. ຮ້ານກິນດື່ມນາລິນ ປີ້ງໝູ ຄາຣາໂອເກະ. ໂອ້ ແຖວນີ້ຍັງເປັນທົ່ງນາຫຼາຍເນາະ. ທົ່ງເຂົ້າເຂົາເຈົ້າກຳລັງເຫຼືອງຂຽວ ກຳລັງເຫຼືອງ. ນີ້ ໂອ້ ຫຍ້າ ຫຍ້າຢາກຫຼາຍເນາະ ຫຍ້າຫຼາຍ. ແຕ່ເຂົາເຈົ້າກໍເປັນລັອກເປັນລັອກກໍຂາຍກໍມີ. ບາງບ່ອນກໍກ່ຽວແລ້ວເດ້ທຸກຄົນ ຢູ່ບ່ອນນັ້ນກ່ຽວແລ້ວ ເຂົ້າເຂົາເຈົ້າ ທາງຊຽງຂວາງເຮົາກໍກ່ຽວແລ້ວ. ລ້ຽວເຂົ້ານີ້ ໂອ້ ເຂົາເຈົ້າຢູ່ຂາຍແນວກິນຫຍັງ ໝາກໄມ້ເນາະ ຂາຍເປັດຂາຍໄກ່ເດ້ ຂາຍເປັດຂາຍໄກ່ ຂາຍໝາກໄມ້ ອາຫານທ້ອງຖິ່ນ ປູປາ ອາຫານພື້ນບ້ານເນາະ. ເຈົ້າຂາຍເຄື່ອງຢູ່ຕາມນັ້ນ ຂະໜົມ ເຂົ້າສຸກ ອີ່ຫຍັງກໍມີ. ໂອ້ ມີຮ້ານປີ້ງບວກປີ້ງແບ້ນຳ. ອອກໄປຕໍ່ລະ ແວ່ເບິ່ງຈຸດນີ້. ໂອ້ ປ້າຍໂຄສະນາບ້ານເກິນນີ້ ໂທລະຄົມນີ້ ບ້ານເກິນນີ້ຂຶ້ນເມືອງໂທລະຄົມແລ້ວເນາະ. ແວ່ເຈົ້າຂາຍຂອງຢູ່ຂອງກິນ. ອອກມາຈຸດນີ້ຕົງໄຮ່ທົ່ງເຂົ້າເຂົາເຈົ້າ. ອັນນີ້ແມ່ນບ້ານຫຍັງນີ້? ບ້ານໂພນຄໍ້ ຮ່ອມ 30 ເນາະ. ເຂດນີ້ຍັງມີທາງຊອຍເຂົ້າໄປພຸ້ນ. ທົ່ງເຂົ້າເຂົາເຈົ້າງາມເລີຍທຸກຄົນ. ດິນເຂົ້າຫຼ້າເດ້ນີ້ເນາະ. ນີ້ ທົ່ງເຂົ້າເຂົາເຈົ້າງາມຢູ່ເນາະ. ຕົວເບື້ອງນັ້ນງາມນະທຸກຄົນ. ໂອ້ ລົດເຂົາເຈົ້າມາ. ນີ້ທາງນັ້ນງາມ ທາງນັ້ນທົ່ງເຂົ້າ. ບ້ານເກິນວຽງ. ໂອ້ ຫຼາຍປີບໍ່ໄດ້ມາບ້ານກອກບ້ານເກິນນີ້. ວັດອຳໄພວັນ ວັດປ່າອຳໄພວັນ ອຳພາວັນ. ເພິ່ນກຳລັງສ້າງຢູ່ເນາະວັດ. ປູກຕົ້ນກ້ວຍອັນນີ້ ແຄມທາງນີ້. ໂອ້ ເປັນເອກະລັກເດ້ ປູກຕົ້ນກ້ວຍໃສ່ແບບນີ້ ມັນເປັນນີ້ ເຮົາຂີ່ລົດມາ ມັນໄດ້ອັດຖະລົດແບບບ້ານໆນັ້ນນະທຸກຄົນ. ນີ້ປະຊາຊົນເຂົາເຈົ້າຢູ່ເຂດນີ້ ເຂົາເຈົ້າກໍມາຂາຍເຄື່ອງຂາຍຂອງຢູ່ຕາມແຄມທາງແບບນີ້ ຫາໄດ້ເຄື່ອງປ່າຂອງດົງຢູ່ໃນຂອບເຂດນີ້ເນາະ. ປູປາກ້ອງ ກຸ້ງຫອຍໄປ ໜໍ່ໄມ້ໜໍ່ຕອກໄປ. ເຂົາເຈົ້າຂາຍຢູ່ຕາມຮ້ານ. ຮ້ານເຄື່ອງຟື ຮ້ານຟື ຮ້ານຫຍັງກໍມີ. ໂອ້ ຕົວນີ້ລົງຄ້ອຍເນາະ ຕົວນີ້ເນາະ. ບ້ານເກິນຍັງຄ້ອຍ ສາວບ້ານເກິນ ສາວບ້ານເກິນຍັງຄ້ອຍບໍ ຊື່ເພງຕຳນານອະມະຕະ. ໂອ້ ລົດຊິງຮ້ອຍ. ໂອ້ ທາງນີ້ທົ່ງໄຮ່ທົ່ງນາ ວິວງາມ. ໂອ້ ເຂົາເຈົ້າເປັນໂຄງການເຂົາເຈົ້າບໍ່ນີ້ ດຳໆນະ ໂຄງການໃຫຍ່ເດ້ ເຂດໂຄງການ ທົ່ງໄຮ່ທົ່ງນາ. ຄັ້ງທຳອິດ ຄັ້ງແລກທຸກຄົນ ທີ່ເຮົາມາບຸນສົ່ງເມືອບ້ານເກິນ. ບັງເອີນໄດ້ພົບເຈົ້າ. ໂອ້ ທາງນີ້ເພຫຼາຍແລ້ວເດີ ກຳລັງໝາຍ ກຳລັງແປງຢູ່. ບ້ານຫຍັງອັນນີ້? ນີ້ເປັນວັດເນາະ ບ້ານທົ່ງມັງ ເຂດບ້ານທົ່ງມັງ. ບ້ານເຮືອນຊົງລາວເດີມ ແບບດັ້ງເດີມ ຫຼາຍເລີຍ ຮ້ານເຮືອນ ເຮືອນເຮືອນ. ບ້ານເກິນ 2025 ທຸກຄົນ ອັບເດດລ່າສຸດເນາະ ມື້ນີ້ກໍຄືວັນທີ 25 ເດືອນ 10 2025 ອັບເດດ ບໍ່ແມ່ນອັບເດດແລ້ວເດ້ອັນນີ້ນະ ເຮົາຫາກໍມາຖ່າຍຄັ້ງທຳອິດ. ນີ້ບ້ານເຮືອນເຂົາເຈົ້າ. ເຮົາຊິປິ່ນກ້ອງໄວ ເພາະວ່ານີ້ທຸກຄົນ ເຮົາກໍຊິພະຍາຍາມຄ່ອຍໆໜ້ອຍໜຶ່ງ ປິ່ນກ້ອງໄວຫຼາຍ ທ່ານຜູ້ຊົມຊິຫຼາຍຕາ. ບ້ານເຮືອນເຂົາເຈົ້າເນາະ ໂອ້ ທົ່ງນານີ້ ຫີນພູງາມເລີຍ ພູເຂົາຄວາຍ. ບັນຍາກາດບ້ານເກິນ. ຂາຍເຄື່ອງຢູ່ແຄມທາງນີ້ກໍຫຼາຍເນາະ ມີຟອຍ ມີໂຍ ມີຫຍັງຕ່າງໆ. ໂອ້ ມີເຮືອນງາມຢູ່ນີ້. ຊາວບ້ານເກີດມາເກີດໃຫ້ພວກເຈົ້າ. ໂອ້ ຮ້ອນຂະໜາດນີ້ບໍ່. ໂອ້ ມານີ້ເຂົາເຈົ້າລ້ຽງຄວາຍ ເຫັນຄວາຍເຂົາເຈົ້າຢູ່ທົ່ງນາ. ນີ້ມີໜອງ ຄືຊິມີປາເນາະນີ້ເນາະ ໂຕຄວາຍນ້ອຍ ມາເບິ່ງນີ້. ໂອ້ ມີປານ້ອຍຫຼາຍເດ້ນີ້ ບ່ອນບົດບິດບົດເບັດຢູ່ນີ້ ເຫັນບໍ່ ນີ້. ໂອ້ ຊິດເບັດຄືຊິໄດ້ເວີຍ. ນີ້ເຂົາໂຕຄວາຍ ໂຕຄວາຍເບິ່ງເຮົາບາດນີ້ ເຮົາເປັນໂຕຄວາຍ ຫຼືວ່າໂຕຄວາຍເບິ່ງເຮົາ? ຄວາຍເບິ່ງເຮົາ ເຮົາເບິ່ງຄວາຍ ເຮົາເປັນຄວາຍບໍ? ຮະ ງົງເວີຍ ຄວາຍງົງເຮົາເນາະ ເປັນຫຸ່ນເລີຍບາດນີ້ ຊື່ເລີຍ ປານຕາຫຸ່ນເລີຍບາດນີ້. ໂອ້ ເຈົ້າຊຶ້ງໂພດ ໄປແລ້ວຂ້ອຍ. ມາເບິ່ງນີ້ກ່ອນເວີຍ ນີ້ເນາະ ເຂດນີ້ປະມານນີ້ ລົດທ່ຽວຫຼາຍຢູ່. ໄປຕໍ່ ໄປຕໍ່ ຮ້ອນ ຮ້ອນແຮງ. ອັນນີ້ບ້ານຂຸດສາມບາດ ບ້ານເກິນ. ມາຮອດເສັ້ນນີ້. ບ້ານເຮືອນເຂົາເຈົ້າ. ນີ້ ອັນນີ້ເຮົາມາຮອດຊາຍແດນລະຫວ່າງເມືອງ ທາງຫຼັງເຮົາມາຈະເປັນເມືອງໄຊທານີເນາະ ຕົວນີ້ເຂົ້າໄປຈະເປັນເມືອງ ເປັນແຂວງວຽງຈັນລະນີ້ ແມ່ນບໍ່? ຍິນດີຕ້ອນຮັບເຂົ້າສູ່ແຂວງວຽງຈັນ ຍິນດີຕ້ອນຮັບ. ເມືອງທຸລະຄົມ ແຂວງວຽງຈັນເນາະ ບ້ານເກິນນີ້ຂຶ້ນກັບແຂວງວຽງຈັນທຸກຄົນ. ເອົາ ຫາຮອດຊາຍແດນ. ນີ້ເຂົ້າສູ່ແຂວງວຽງຈັນແລ້ວບັດນີ້ນະ. ເຈົ້າມາໂຄສະນາ. ກິນບ້ານດົງ. ໂອ້ ນີ້ເປັນໂຮງງານເຟີນີເຈີເກົ່າບໍ່ນີ້? ແຂວງວຽງຈັນ 2025. ໂອ້ ເມືອງໄຊທານີຍາວມາໄກເຕີບເນາະ ລວມເຂດທາງງ່ອນລົງໄປທາງຫຼັງເຮົາ. ນີ້ບ້ານເຮືອນຢູ່ເຂດນີ້ປະມານນີ້ເລີຍພຸ້ນເດີ. ແຂວງວຽງຈັນ ແຕ່ວ່າໜ້າຈະເປັນເຂດເມືອງທຸລະຄົມເນາະ ເຂດທີ່ເຮົາຈະໄປນີ້. ວົງດົນຕີເພິ່ນມາເສບງານບຸນ ໃຫ້ແມ່ນວົງດົນຕີມາແຕ່ທາງພາກໃຕ້ເນາະ. ເທບພອນໄຊວ່າທຸກຄົນ ດັງເດີວົງນີ້ເນາະ ໄວລຸ້ນໝູ່ຫຼາຍ. ສາຍປາຕີ້ນີ້ໜ້າຈະຮູ້ດີຢູ່. ໂອ້ ຕົ້ນອ້ອຍເຂົາເຈົ້າຢູ່ຫັ້ນ. ນີ້ບ້ານດົງເນາະທຸກຄົນ ເຂດນີ້ ເມືອງທຸລະຄົມ ແຂວງວຽງຈັນ. ນີ້ເປັນໂຮງຮຽນ. ໂອ້ ທາງນັ້ນທົ່ງນາ. ວັດບ້ານດົງອັນນີ້ ລາວເຮົານີ້ ຮີດລາວຊາວພຸດນີ້ແຫຼະ ບ້ານໜຶ່ງມີວັດໜຶ່ງ. ຢູ່ໃນເມືອງກໍຫຼາຍທຸກຄົນ ຢູ່ໃນເມືອງ ຕົວເມືອງເທດສະບານ ຫຼືວ່ານະຄອນຫຼວງ ບ້ານແຫ່ງຫຼາຍວັດເນາະ ລະມັນມີຫຼາຍນີ້ ລຽນໆໆໆ ເຫັນຫຼາຍ ມີຫຼາຍບ້ານ ບ້ານເຮືອນຊົງລາວ ຮ້ານຂາຍຢົກຂາຍຢາກໍມີ. ຂາຍເຄື່ອງກໍ່ຊອກກໍ່ສ້າງ. ເບິ່ງການປ່ຽນແປງພັດທະນາຢູ່ໃນຂອບເຂດນີ້ເນາະ ບາງຄົນບາງທ່ານກໍເຄີຍມາຫຼາຍປີກ່ອນກໍມີ. ອັນນີ້ເຮົາມານີ້ລ່າສຸດເລີຍ 2025 ທຸກຄົນເອີຍ. ໂອ້ໂຫ ຄຸ້ມໆ. ກໍຄັ້ງແລກເອງທີ່ເຮົາມາງານບຸນບ້ານເກິນ ໂອ້ ຊ່ວງເຮືອນ. ມື້ອື່ນພຸ້ນເປັນຊ່ວງນະ ທີ 26. ມື້ນີ້ເຮົາກໍຈະເລາະນອນຢູ່ເຂດບ້ານເກິນນີ້ແຫຼະ ຢູ່ບ້ານພັກ ບ້ານພັກແຖວນີ້ແຫຼະ. ໂອ້ໂຫ ໝູ່ບ້ານເຮືອນເຂົາເຈົ້າຢູ່ເຂດນີ້ເນາະ. ນີ້ທາງໜ້າໜ້າຈະເປັນປະຕູໂຂງເຂົ້າບ້ານເກິນແລ້ວບໍ? ບ້ານເກິນ 13 ກິໂລ ໂອ້ ໃກ້ຮອດແລ້ວ ສາມແຍກປາກງື່ມ ບ້ານເກິນ 18 4 ກິໂລ. ໂອ້ ແຖວນີ້ຂີ້ຝຸ່ນຢ່າງຫຼາຍເດີ. ນີ້ເຂົ້າແບບນີ້ເນາະ ມື້ໜ້າກ່ອນຈຶ່ງເຂົ້າໄປ. ນີ້ ນີ້ ບ້ານໂທລະຄົມ ນີ້ລະ ຈອດນີ້ກ່ອນ. ອໍ ນີ້ ກໍຮອດແລ້ວທຸກຄົນ ຮອດປະຕູໂຂງນີ້ແລ້ວ. ເຮົາກໍໃສ່ແບບນີ້ ໂອ້ ກ້ອງມີແຕ່ຂີ້ຝຸ່ນ. ມີຮ້ານອາຫານ ມີຫຍັງຢູ່ນີ້ເນາະ. ໄປ ເດີນໄປຕໍ່ ອີກ 13 ກິໂລຮອດແລ້ວ. ເດີນລົດ ຍິນດີຕ້ອນຮັບເມືອງທຸລະຄົມ ແຂວງວຽງຈັນ. ຂົວຫ້ວຍເຕີຍ. ຂົວຫ້ວຍທົນຕິ ບໍ່ແມ່ນເຕີຍ ເວົ້າຜິດ. ຂົວຫ້ວຍທົນ. ອີກ 13 ກິໂລເນາະ ຮອດອັນນ່າ ບ້ານເກິນ ຮອດຊື່ບ້ານເກິນ. ໂອ້ ເຂົາເຈົ້າເອົາຕົ້ນກ້ວຍມາປູກໃສ່ແບບນີ້ ເປັນສີສັນເອກະລັກເລີຍ ປູກໃໝ່ເນາະ. ບໍ່ແມ່ນປູກເດ້ ເຂົາເຈົ້າເຫັນມີງານບຸນເນາະ. ອໍ ບໍ່ແມ່ນປູກເດ້ທຸກຄົນ ເຂົາເຈົ້າມີງານບຸນຢູ່ວັດ ແລ້ວເຂົາເຈົ້າເອົາມາໃສ່ຫັ້ນນະ. ເຮົາຄິດວ່າເຂົາເຈົ້າເອົາມາປູກ. ອີກ 13 ຫຼັກທຸກຄົນ ຮອດບ້ານເກິນ. ມີບ້ານເຮືອນຢູ່ເຂດນີ້. ໂອ້ ຕົ້ນເຂົ້າຕົ້ນຫຍັງເນາະ. ໂອ້ໂຫ. ວ່າທາງນີ້ບໍ່ຢາກດີແລ້ວ. ແຖວນີ້ເພຫຼາຍແລ້ວແຖວນີ້. ຂົາເຈົ້າຂາຍໜັງມາຂາຍ.ບັນຍາກາດສົດໆເດີທຸກຄົນເອີຍ. ໂອ້ ນີ້ເຂົາເຈົ້າກ່ຽວແລ້ວ. ບ້ານສວນແກ້ວ. ໃສ່ນີ້ຫົດນ້ຳ. ອໍ ລົດອັນນີ້ເຂົາເຈົ້າລົດຊິ່ງເນາະ ເກັບເຂົ້າແກ່ນ້ຳເນາະ. ບ່ອນເພກໍດີມີຫຼາຍ ບ່ອນດີກໍມີຫຼາຍເນາະ 50-50 ສະພາບເສັ້ນທາງ. ໂອ້ ນີ້ເປັນທາງຫ້ອມທາງນະ ເຂົ້າໄປໃນ ຈະລ້ຽງງົວລ້ຽງຄວາຍຢູ່ນຳນີ້. ໂອ້ ໂຕນີ້ທາງດີລະ. ໂອ້ ກຳລັງງາມເລີຍ ວິວງາມເລີຍ. ນີ້ເດີທຸກຄົນ ບ້ານເກິນ ບ້ານເກິນ 2025. ໂອ້ ຂີ້ຝຸ່ນຫຼາຍ. ເຮືອນເຂົາເຈົ້າ ເຮືອນແບບນີ້ນີ້ຊົງແຕ່ກ່ອນບໍ່ໄດ້ ມີເຮືອນມີເລົ້າເຂົ້າແບບນີ້ ຫາເບິ່ງໄດ້ຍາກເລີຍແບບນີ້. ໂອ້ ທາງໜ້າຂີ້ຝຸ່ນຫຼາຍ ໃສ່ຜ້າປິດປາກບໍ່ ຢູ່ໄປເລີຍບໍ່ ບໍ່ໄດ້ໃສ່ຜ້າປິດປາກເລີຍ ເຮົາຊື້ຢູ່ນະ. ຊື້ມາຢູ່ຜ້າປິດປາກ. ບັດໂຕນີ້ເປັນເອກະລັກແບບນີ້ເນາະ. ເພິ່ນວ່າແທ້ ໂອ້ ເຮືອນແຖວນີ້ຂີ້ຝຸ່ນກັນຫຼາຍເນາະ ແດງເລີຍຫຼັງຄາ. ບ້ານນາແພງ ເມືອງທຸລະຄົມ ແຂວງວຽງຈັນ 2025. ແມ່ນເຂົ້າໄປໄດ້. ໂອ້ ຈອດທີ່ນີ້ແປງກ້ອງນັ້ນກະ. ແຖວນີ້ທາງດີ ແຖວນີ້ ຂົວນ້ຳຮ່ອງແພງ. ໂອ້ ທາງນີ້ເປັນວິວງາມເລີຍ. ທົ່ງໄຮ່ທົ່ງນາ. ໂອ້ ຮ້ານຂາຍລົດເນາະ ບໍລິສັດຄົນຈີນເດ້. ເປັນພູເປັນທົ່ງໄປ. ຂີ້ຝຸ່ນເຍອະແຍະເລີຍ. ລົດຄັນນັ້ນແລ່ນໄວໂພດ ເປັນໝອກເລີຍ. ໂອ້ ບໍ່ໄດ້ ໄດ້ໃສ່ແມສກ່ອນ ເອົາໃສ່ຜ້າປິດປາກກ່ອນ ນາງແຫ້ງຫຼາຍເວີຍ. ໂອ້ ແລ່ນໄວແຫ້ງຫຼາຍ. ເຮົາຊື້ມາແລ້ວ. ໄມ່ໄຫວ. ໃສ່ໄດ້ຢູ່. ໄດ້ປົດມົວອີກບໍ່? ນະທຸກຄົນ ບໍ່ໃສ່ບໍ່ໄດ້ ເບິ່ງໄປທາງໜ້າ ເຕັມເລີຍ. ໄດ້ແລ້ວບໍ່ນີ້? ໂອ້ ໂອ້ ການອອກເດີນທາງຖ່າຍຄລິບຂອງເຮົາຄັ້ງນີ້ຖືວ່າສົມຄວນ. ໂອເຄ ຕົ້ນໄມ້ໃບຫຍ້າແຖວນີ້. ຮຽບຮ້ອຍແລ້ວບັດນີ້. ໂອ້ ແປງກ້ອງນີ້. ເອົາແບບນີ້. ຂີ້ຝຸ່ນບັກຫຼາຍ ແຕ່ວ່າພວກກະປູກນັ້ນຢູ່ ແຕ່ວ່າມັນນັ້ນຫຼາຍ. ທາງນີ້ເປັນທົ່ງນາ ລົດເຂົາເຈົ້າຈອດຢູ່ໃນຂີ້ຝຸ່ນເຕັມເລີຍ. ບາງເຮືອນກໍຄືຊິບໍ່ມີຄົນຢູ່ເນາະ ຂີ້ຝຸ່ນຫຼາຍເກີນ ເຂົ້າໄປຮອດໃນເຮືອນພຸ້ນເລີຍ. ທົ່ງນາອັນນີ້ງາມເລີຍ. ມາຊິເບັດເນາະ ເດັກນ້ອຍຊິເບັດ. ກ່ຽວແລ້ວເດ້ທົ່ງນາເຂົານີ້. ໄປຢູ່ ໄປຢູ່. ໂອ້ ທົ່ງນາ. ຜູ້ສາວນ້ອຍເພິ່ນເກີນ. ໂອ້ ນີ້ເຂົາເຈົ້າປູກດອກດາວເຮືອງຂາຍນີ້. ບ້ານເກີນ ບ້ານເກີນ ທຸກຄົນເອີຍ. ເກັບການເດີນທາງໃຫ້ທຸກທ່ານໄດ້ເບິ່ງໄດ້ຊົມແບບຍາວໆ. ໂອ້ ນີ້ມີໜອງແບບນີ້ຄັກເລີຍ ມີເປັດນຳ ມີກະດຸງນຳ. ໂອ້ ບ້ານໆດີ ວິຖີຊີວິດຂອງຄົນພື້ນທ້ອງຖິ່ນ. ມັນຫົດເດ້ ໂຕນີ້ກໍໄດ້ນະ ຂີ້ຝຸ່ນຫຼາຍເດ້ ຈັ່ງໃດໄດ້. ແຖວນີ້ໄຄເນາະ ແຖວລຸ່ມມັນແຮງ ແຮງ. ໂອ້ ທາງນີ້ທົ່ງນາງາມເລີຍ. ເຫັນພູເຫັນອັນນັ້ນ ວິວງາມເລີຍ. ລ້ຽງງົວລ້ຽງຄວາຍ. ຈະຕາກເຄື່ອງຕາກຂອງໃສ່ແບບນັ້ນ. ໂອ້ ຄັກ. ເປັນບັນຍາກາດບ້ານໆອີກ. ໂອ້ ທົ່ງເຂົ້າເຂົາເຈົ້າເນາະ ຂຽວເຫຼືອງຫຸ້ມເລີຍ. ຈຸດນີ້ທາງດີ ຈຸດນີ້ໂອເຄເປັນບາງບ່ອນ. ໂອ້ ເຈົ້າລ້ຽງງົວ. ແກ້ວມະນີໂຊກ. ໂອ້ ມີຮ້ານງາມ. ເຈົ້າລ້ຽງງົວ. ບັນຍາກາດສົດໆ ການເດີນທາງຂອງເຮົາທີ່ບ້ານເກິນ ເມືອງທຸລະຄົມ ແຂວງວຽງຈັນ 2025 ພີ່ນ້ອງບ້ານເຮົາ. ເຮົາກະຫຼາຍປີແລ້ວຈຶ່ງໄດ້ມານີ້ນະ ຫຼາຍຟ້າມາປີແລ້ວ. ໂອ້ ນີ້ເຕັມຊຸດເລີຍ ເຮົາກະໄດ້ແບບນີ້ເລີຍທຸກຄົນ. ເດີນທາງມາເລື້ອຍໆ ໃຫ້ທຸກຄົນໄດ້ເບິ່ງໄດ້ຊົມເນາະ. ໂອ້ ລົດໃຫຍ່ໄດ້ໄປ ໂອ້ ລົດເລີຍຂີ້ຝຸ່ນທຸກຄົນເອີຍ. ຍັງມີດິນວ່າງດິນຫຍັງຢູ່ເນາະນີ້. ບ່ອນດີກໍມີ ບ່ອນບໍ່ດີກໍມີ ທາງນະ ປະປົນດຽວໄປ. ໂອ້ ນີ້ຍັງມີດິນວ່າງຢູ່ເບິ່ງນີ້. ກ້ອງໄວພຸ້ນ ທ່ານຜູ້ຊົມຊິຫຼາຍຕາ. ຢ້ານແຕ່ຫີນເນາະ ລົດແລ່ນໄວ ຢ້ານເຂົາເຈົ້າຢຽບຫີນໃສ່. ບ້ານເຮືອນບ້ານເກິນເດີນີ້ທຸກຄົນເອີຍ 2025. ນັ້ນພູເຂົາຄວາຍບໍ່ ອັນນັ້ນນະ. ປ້ຳນ້ຳມັນນີ້ຫຼາຍເນາະ. ວັດຖ້ຳພະ ຍອດຖ້ຳພະ. ເຮົາລະຢ້ານມັນຍາກ. ໂອ້ ນີ້ເຂົາເຈົ້າປະກາດດີ ເຮົາລະຊື້ນ້ຳມັນມາເລີຍ. ຊື້ປະໄວ້ເລີຍ. ອັນນີ້ມັນລົດແມ່ນຫຍັງນີ້? ລົດແກ່ນັ້ນເນາະ. ໂອ້ ບ້ານງານເຂົາເຈົ້ານີ້ແດງຫຸ້ມມາເລີຍ. ນີ້ໃສ່ເປັນພາສາອັງກິດ ພາສາຈີນ. ບໍລິສັດເຂົາເຈົ້າ ທີ່ທາງເຂົ້າບໍລິສັດເຂົາເຈົ້າເນາະ. ໂອ້ ແດນສະຫວັນເຂົ້າຫັ້ນເນາະ. ໄປ. ຂາຍເບຍນ້ຳຂອງບໍ່ນີ້? ແດນສະຫວັນ ມີເພງແດນສະຫວັນເດ້. ໂອ້ ທາງໜ້າພຸ້ນແດນສະຫວັນ. ນີ້ປ້າຍສູງໆ ລ່ອງເຮືອ. ໂອ້ ນີ້ເນາະ ແດນສະຫວັນ ເຂົ້ານີ້ເລີຍ. ໄປຣີສອດແດນສະຫວັນ ແດນສະຫວັນນ້ຳງື່ມຣີສອດ. ບັນຍາກາດເພິ່ນເນາະ ເຂດນີ້ເນາະ. ເປັນຕະຫຼາດເນາະ ຕະຫຼາດມະນີອຳພອນ ຕະຫຼາດຊຸມຊົນຂອງເຂດນີ້ເນາະ. ມີປ້ຳນ້ຳມັນ ມີຫຍັງ. ໄປຕໍ່ເລີຍ ເດີນທາງມາເຖິງນີ້ເຮົາກໍໄດ້ໄປຕໍ່ເລື້ອຍໆ. ເຄື່ອງຂາຍຫຍັງ? ນີ້ມີເຮືອນພັກແມ່ນຫຍັງນີ້ ເຮືອນພັກມະນີອຳພອນ. ໂອ້ ນີ້ມີຕົວປາ. ນີ້ເປັນສວນອັກຄະລາ. ຂ້າງໃນມີວັດມີຫຍັງ. ລົດມາຂ້າງຫຼັງເຮົາກໍມີຫຼາຍຢູ່ ເຮືອນພັກນີ້ຫຼາຍຢູ່ເນາະ. ໂອ້ ເຈົ້າຂາຍໄຟຟ້າຢູ່ນີ້. ຜູ້ສາວ ຜູ້ສາວເພິ່ນ. ຄັນມີລົດໃຫຍ່ແລ່ນໄປແລ້ວມັນປານນ້ຳໝອກເລີຍ. ຂາຍເຄື່ອງນີ້ຂີ້ຝຸ່ນເຕັມ. ຄົນຊິມາຫຼາຍບໍ່ເນາະ ທາງ. ນີ້ເປັນຮ້ານຂາຍເຄື່ອງກໍ່ສ້າງບໍ່ນີ້ ໃຫຍ່ເນາະ ໂຮງງານເນາະ ອາລຸດຊິງ. ໂອ້ ນົກເຈາະຫຼາຍ. ແຈ້ງໝົດເລີຍເຮົາ. ຖ້າຫົດ ຫົດຈຶ່ງຢູ່ໄດ້ແຫຼະ ບໍ່ຫົດກໍຢູ່ບໍ່ໄດ້. ໂອ້ ເບິ່ງນັ້ນຕົ້ນພ້າວຫຼາຍ. ໂອ້ ກ່ຽວເຂົ້ານີ້ກໍກ່ຽວເປັນບາງຈຸດບາງບ່ອນແລ້ວເນາະ. ບ່ອນດີກໍມີ ບ່ອນບໍ່ດີກໍມີ. ບ້ານນາລາ ບ້ານນາລາ. ແຖວນີ້ມີທົ່ງນາ ມີຄາຣາໂອເກະໄດ້ທາງຫຼັງເຮົານະ. ນີ້ມີທົ່ງນາຢູ່ແຖວນີ້. ບັນຍາກາດ ນີ້ເຂົາເຈົ້າກ່ຽວແລ້ວເຂົ້ານີ້ກໍໄດ້ນີ້ ກ່ຽວເຂົ້ານາປີນີ້. ເຮືອນກຳລັງເຮັດກຳລັງສ້າງກໍມີເນາະ. ບ້ານເກິນລະບໍ ເຂດນີ້ນະ ອາດຈະຮອດເຂດບ້ານເກິນແລ້ວເນາະ. ເບິ່ງບ້ານກັນ. ໂອ້ ຕົ້ນໝາເຫົ່າ. ແມ່ນຫຍັງເຂົ້າຕາເຮົາ. ໂອ້ ຮ້ານຫວຽດ ຮັບຊື້ເລກເສດ ອັນນີ້ແມ່ນບໍ່? ໂອ້ ມີເຮືອນງາມຢູ່. ໂອ້ ທາງນີ້ແມ່ນອຳມະພາດຫຼາຍເຕີບແລ້ວ ກໍພໍໄປມາໄດ້ເນາະ. ອັນນີ້ແມ່ນສວນເຂົາເຈົ້າຕິ ຣີສອດບໍ່ ສວນ ໜັກ ຮ້ານຂາຍເຄື່ອງກໍ່ຊອກກໍ່ສ້າງກໍມີຫຼາຍ. ຮ້ານຂາຍເຄື່ອງກໍ່ສ້າງນີ້ຫຼາຍເນາະ. ນີ້ເຂົ້າໄປທາງບໍ່ເກືອທີ່ ເຮົາເຂົ້າໄປທາງນີ້ໜ້ອຍໜຶ່ງກ່ອນ. ຣີສອດ ໂອ້ ທາງໜ້າເຈົ້າກຳລັງກໍ່ສ້າງນີ້ ມີບໍ່ເກືອເດ້ທາງໜ້ານີ້. ດຽວເຮົາຈະໄປບໍ່ໄດ້ຕິ ເຂົາເຈົ້າກຳລັງແປງທາງຢູ່ນີ້. ມາຮອດພີ້ລະ ມາຈອດທາງນີ້ກ່ອນ. ນີ້ເຂົາເຈົ້າກຳລັງແປງທາງນະ. ໂອ້ ອັນນີ້ງາມເລີຍ. ຈຶກ ໂອ້ຍ ເຂົາເຈົ້າກຳລັງແປງທາງເນາະ. ຮອດບ້ານເກິນແລ້ວທຸກຄົນເອີຍ. ເຮົາມາເຂົ້າມາຈອດຢູ່ແຖວນີ້ ເຂົ້າໄປນີ້ໜ້າຈະເປັນບໍ່ເກືອ. ໂອ້ ແດງໝົດ. ໄປທາງນັ້ນຕໍ່ ທາງນີ້ເຂົາເຈົ້າກຳລັງແປງທາງ. ໂອ້ ຫຍ້ານີ້ຂຽວງາມດີເນາະ. ຣີສອດເສືອປ່າ ຣິເວີໄຊ. ໂອ້ ໂຕນີ້ພີ້ບໍ່ ບ່ອນສວນສັດບ້ານເກິນ ໂຕນີ້ພີ້ບໍ່ ຫຼືວ່າໂຕບ່ອນເມື່ອກີ້ເນາະ? ເຂົ້າໂຕເມື່ອກີ້ເນາະ ສວນສັດບ້ານເກິນ ຫຼືວ່າທາງໜ້າພີ້ບໍ່? ເຮົາບໍ່ໄດ້ມາດົນແລ້ວ ຈະລືມໆໜ້ອຍໜຶ່ງເລີຍ. ເຮົາຄິດວ່າໂຕນັ້ນແຫຼະ ໂຕເພິ່ນແປງໃໝ່ນະ. ນີ້ເຂດບ້ານເກິນແລ້ວທຸກຄົນເອີຍ. ໂອ້ ປ້ຳນ້ຳມັນທອດ ແຖວນີ້ທາງດີແລ້ວ. ໂອ້ ປ້ຳນ້ຳມັນນີ້ຫຼາຍເລີຍ. ງເມື່ອກີ້ຫັ້ນແຫຼະເນາະ ບ່ອນເຂົ້າໄປອັນນ່າ ຣີສອດ ບ່ອນສວນສັດບ້ານເກິນນະ. ທົ່ງນາ ບ້ານເກິນແລ້ວເຂດນີ້ນະ. ສາວບ້ານເກິນ ຫວັງຄືນໄດ້ພົບເຈົ້າ ນ້ອງເຄີຍຫຼົງ. ໂອ້ ນີ້ມີເບຍລາວນີ້ຫຼາຍເນາະ. ຂາຍເບຍບໍ່ນີ້? ບ້ານເກິນ 2025. ເຂດທາງໜ້າລະບໍ່ ງານບຸນ ເຮົາເຫັນເພິ່ນເອົາໃສ່ເຈ້ຍນັ້ນແຫຼະ ເຮົາແນມໄປເບຍລາວ. ແມ່ນບໍ່? ບໍ່ແມ່ນດອກ. ແມ່ນແນ່ເນາະ ເຂດງານບຸນລະທາງໜ້າ ເຂົາເຈົ້າຫົດນ້ຳຫົດຫຍັງ. ນີ້ທາງໜ້າ ເຂດງານບຸນຊ່ວງເຮືອແລ້ວ. ອໍ ຮອດງານບຸນຊ່ວງເຮືອບ້ານເກິນແລ້ວທຸກຄົນເອີຍ. ໂອ້ ນີ້ເຂົ້າໄປທາງນີ້ກໍໄດ້ ເຂົ້າທາງນີ້ກໍໄດ້. ຊອກບ້ານພັກຢູ່ແຖວນີ້ ບ່ອນນອນເດ້ບາດນີ້ນະ. ໂອ້ ທາງໜ້າງານບຸນ. ເອົາ ສ່ຳນີ້ກ່ອນທຸກຄົນ ຄລິບນີ້ນະ ໄວ້ພົບກັນໃນຄລິບຖັດໄປເນາະ ຮັບຊົມໃນຄລິບຕໍ່ໄປ. ຍາວສົມຄວນລະ ຮອດບ້ານເກິນລະ. ໂອ້ ນີ້ເຂົາເຈົ້າເອົາເຮືອໄປລົງເດ້ນີ້. ຕອນນີ້ເຮົາຊອກຫ້ອງພັກຢູ່ບັດນີ້. ໂອ້ ແຖວນີ້ມີບໍ່ເນາະ? ຊອກພັກແລ້ວຈຶ່ງໄປຖ່າຍຄລິບຕໍ່ນະ. ຊອກບ່ອນນອນໄວ້ກ່ອນ. ໂອ້ ດີໆ ໂຊກສາມສີ່ ໂຊກສາມສີ່. ນີ້ເຮົາໄດ້ຫ້ອງພັກຢູ່ນີ້ເນາະ. ຕອນນີ້ຕາເວັນຈັກໜ້ອຍພຸ້ນລະຈຶ່ງໄປເລາະ. ປະມານ ອັນນີ້ເຮົາໃຊ້ແລ້ວ ແລ້ວຈຶ່ງຖ່າຍໃໝ່. ຫ້ອງປະມານນີ້ແຫຼະທຸກຄົນ ເປັນແບບນີ້ເນາະ 200,000 ກີບ. ຫ້ອງໂຕທຳມະດາເຕັມເນາະ ແຕ່ຄືເປັນຫ້ອງແອເຂົາເຈົ້າເອີ້ນ. ກວ້າງຢູ່ເນາະ ຫ້ອງພັກຢູ່ບ້ານເກິນ. ອັນນີ້ເຮົາໃຊ້ແລ້ວ ທຳມະດາ ກີບໄວ້ງາມໆແບບນີ້. ມີສະບູ ມີເຄື່ອງເຮົານີ້ ມີແວ່ນ ມີອັນດູດອາກາດ. ຫ້ອງນ້ຳກໍປະມານນີ້. ເອົາ ຈັກໜ້ອຍຕອນແລງໄປເລາະຕໍ່. ເຮົາອາບນ້ຳແລ້ວຕອນນີ້ ອາບນ້ຳຮຽບຮ້ອຍແລ້ວນະ. ໂອ້ ແດດອອກເດ້ ເພິ່ນຍັງແດດຢູ່. ຫ້ອງນອນປະມານນີ້ແຫຼະທຸກຄົນ 200,000 ກີບ. ຖ້າຫ້ອງພັດລົມມັນ 130,000 ເນາະ ແຕ່ວ່າມັນໝົດແລ້ວ ເຂົາເຈົ້າຈອງເດ້ ມັນໃກ້ງານບຸນແລ້ວບໍ່. ໂອ້ ຕາເວັນຍັງຮ້ອນ ເຮົາມາຮອດນີ້ ຕອນນີ້ປະມານ 4 ໂມງທຸກຄົນ. ເຮົາລຸກວຽງມາປະມານ 12 ໂມງປາຍເນາະ. ເບິ່ງ ຕອນແລງຊິໄປເລາະເບິ່ງງານບຸນ. ຈັກໜ້ອຍໃຫ້ແດດອ່ອນໜ້ອຍໜຶ່ງແລ້ວຈຶ່ງໄປເລາະເບິ່ງເນາະ. ຢູ່ໃກ້ໆນີ້ ເຮົາອອກໄປແປັບດຽວກໍຮອດລະ. ນີ້ເຮົາເຂົ້າມາເປັນດ້ານໃນພີ້ ແຖວຫ້ອງພັກເຂົາເຈົ້າ ມັນມີເປັນລັອກ ອັນນີ້ກໍໂອເຄຢູ່ເນາະ. ຖ້າມີແຕ່ໂຕນີ້ບໍ່ຢາກປານໃດ ຖ້າມີໂຕນີ້ນີ້ໂອເຄເນາະ. ລັອກໂຕນີ້ໄດ້ສອງ ລັອກສອງອັນແບບນີ້. ຖ້າມີໂຕນີ້ນີ້ຢ້ານ ລັອກໂຕນີ້ກໍຍັງຢ້ານຢູ່. ຖ້າມີໂຕນີ້ນີ້ໂອເຄເນາະ ນີ້ມີໄລ ມີລັອກໂຕນີ້ນຳນະ. ໂອເຄ ມານນີ້ເດີທຸກຄົນ. ເອົາ ລໍຕິດຕາມຈັກໜ້ອຍເນາະ ໜ້ອຍເຮົາໄປຖ່າຍທຳໃຫ້ທຸກທ່ານໄດ້ເບິ່ງໄດ້ຊົມອີກ ຈະເປັນຈັ່ງໃດ ງານບຸນຊ່ວງເຮືອ. ບໍ່ເຄີຍມາເນາະ ມາປີນີ້ເປັນປີແລກ ປີທຳອິດທຸກຄົນ. ເຮົາສາກໂທລະສັບແລ້ວ ຈັກໜ້ອຍກໍຊິໄປຫຼິ້ນຕໍ່ ໄປເລາະເກັບບັນຍາກາດໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ນີ້ຍັງສາກໂທລະສັບຢູ່ ປັກສຽບມີຕົວດຽວເນາະ. ເອົາ ປະມານນີ້ທຸກຄົນ ຈາກການເດີນທາງມາຈາກນະຄອນຫຼວງວຽງຈັນຮອດແລ້ວ ບັດນີ້ລໍຮັບຊົມໃນຄລິບຖັດໄປເນາະ. ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ. ຖະໜົນຫົນທາງກະ ໂອ້ ສົມຄວນ ເຮົາເດີນທາງມາເນາະ ບ່ອນດີກໍມີ ບ່ອນຍາກກໍມີ ຢ່າງປະມານນີ້ເນາະ. ໃນຮອບ 7-8 ປີເນາະ ທີ່ເຮົາມາບ້ານເກີນນີ້ເນາະ ແຕ່ກ່ອນ 6-7 ປີຫຼັງເຮົາກໍເຄີຍມາເນາະ ມານຳປ້ານຳລຸງ ຕອນນັ້ນເພິ່ນເຮັດຄ້າຂາຍເດ້. ເອົາ ປະມານນີ້ທຸກຄົນເນາະ ຂອບໃຈ ພົບກັນໃໝ່ຄລິບຖັດໄປ ສະບາຍດີ.